ສະບາຍດີ FC ກັບລູກຄ້າໝົດທຸກຄົນ. ມື້ນີ້ທາງຮ້ານເຮົາຊິມາຣີວິວເຄື່ອງເນາະ, ພໍດີເຮົາສັ່ງມາໄດ້ສອງລຸ້ນ. ຊິມາຣີວິວລາຍລະອຽດໃຫ້ລູກຄ້າເບິ່ງ, ເພື່ອໃຫ້ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາໄດ້ເນາະ. ເຄື່ອງນີ້ລາຄາກໍບໍ່ໄດ້ສູງຫຼາຍເນາະ, ຢາກໄດ້ເອົາໄປຮັກສາໄວ້ກໍຕິດຕໍ່ມາເນາະ. ເຮົາຈະຣີວິວຄ່າວໆໄປເນາະ, ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາເນາະ, ຕິດຕໍ່ທາງ WhatsApp ມາຫາກໍໄດ້ເນາະ. ເບີເຮົາຈະລົງໃນຄລິບ ທຸກໆຄລິບເຮົາລົງໃຫ້ເນາະ. ບອກນີ້ຈະເປັນ ພວກທຳອິດນີ້ຈະເປັນທົກເອເນາະ, ທົກເອປີ 2026 ຕົວນີ້ນະ. ໃຫ້ລູກຄ້າເບິ່ງຄ່າວໆນີ້ເນາະ. ທ້າຍນີ້ ລຸ້ນນີ້ທ້າຍນ້ອຍເນາະ, ທ້າຍນ້ອຍບໍ່ສາມາດດຶງເຂົ້າດຶງອອກໄດ້ ທ້າຍນີ້ນະ. ດຽວພັກໄດ້ເນາະ, ສາມາດພັກໄດ້. ຕົວນີ້ ກ້ອງທີ່ເຮົາໃສ່ມາຈະເປັນກ້ອງ BSA ເດີ ຕົວນີ້ນະ. ຊຸດຍິງເປັນຂອງໄຊງ່ອນເນາະ, ເພາະວ່າທາງຮ້ານເຮົາສັ່ງມາ ຈະສັ່ງເປັນຂອງໄຊງ່ອນເລີຍ, ຂອງຮ່າໂນ້ຍນີ້ເຮົາບໍ່ໄດ້ສັ່ງມາເນາະ. ຕົວນີ້ຂອງງາມໆແບບນີ້ເລີຍ. ລາວນີ້ເປັນລາວ 12 ກຽວເດີ ເປັນລາວຂາວເນາະ. ຮັບປະກັນລາວນີ້ 6 ເດືອນໃຫ້, ຍິງບັນທຶກເຮົາປ່ຽນລາວໃໝ່ໃຫ້. ຕົວນີ້ນະ ລາວ 50 ຊັງຕີ 12 ກຽວ. ຖັງນີ້ຈະເປັນຖັງຄາບອນ 0.5 ເນາະ, ວາວນີ້ຈະເປັນວາວກະລິກແກັສ. ດຽວນີ້ມີລູກຄ້າຫຼາຍຄົນຖາມຫາວ່າຈຸດແດງໆນີ້ແມ່ນຈຸດໃດເນາະ. ເຮົາເຮັດຄລິບຕະຫຼອດ ເຮົາແຈ້ງລູກຄ້າຕະຫຼອດເນາະ. ຈຸດແດງນີ້ຈະເປັນຕົວລັອກກາຍເນາະ. ແລ້ວກໍອີກຈຸດແດງຢູ່ເຄິ່ງກາງນີ້ເນາະ, ຕົວນີ້ຈະເປັນຕົວເຮົາເຄັ່ງໂຊອັດແກນວາວທາງໃນນີ້ເນາະ. ໃຫ້ລູກຄ້າຈື່ວ່າຕົວນີ້ເນາະ, ເວລາລຸ້ນມາໃໝ່ນີ້ເນາະ, ເວລາເຮົາຢາກຍິງແຮງກໍເຮົາຈະຫັນອອກແບບນີ້, ຫັນອອກແລ້ວມັນແຮງ. ແຕ່ວ່າເວລາເຮົາຢາກຍິງໃຫ້ມັນທຳມະດາ ຫຼືວ່າໃຫ້ມັນຄ່ອຍກໍຫັນເຂົ້າຫັ້ນນະ. ຕົວໂຊອັດທາງນີ້ຈະເປັນຕົວເຄັ່ງອັນແກນວາວຢູ່ທາງໃນນີ້ເນາະ. ໃຫ້ລູກຄ້າເຂົ້າໃຈສ່ຳນີ້ເນາະ. ໃຫ້ລູກຄ້າຄົນໃດທີ່ມືໃໝ່ເນາະ ບໍ່ຮູ້ໃຊ້ກໍເບິ່ງຄລິບຕາມນີ້ເລີຍເນາະ. ຕົວນີ້ກ້ອງ BSA ເນາະ. ບອກນີ້ລາຄາຢູ່ທີ່ 11,500,000 ເນາະ. ໄດ້ເຄື່ອງຄົບຊຸດເລີຍເດ້, ໄດ້ສູບນຳ ໄດ້ລູກກັບໜຶ່ງເນາະ. ລາວນີ້ຈະເປັນລາວຍິງລູກເບີ 2 ເນາະ. ຕໍ່ໄປເປັນບອກທີສອງເນາະ, ບອກທີສອງຈະເປັນຕັກຕິໂກ້. ໃຫ້ລູກຄ້າເບິ່ງແຈ້ງໆນີ້ເລີຍເນາະ. ບອກນີ້ນີ້ ທ້າຍນີ້ດຶງເຂົ້າດຶງອອກໄດ້ເນາະ, ທ້າຍເຂົາເອີ້ນວ່າທ້າຍໃຫຍ່ເນາະ. ແຕ່ມັນກໍບໍ່ໄດ້ໃຫຍ່ຫຼາຍເນາະ, ນ້ອຍໃດ໋, ບິດບ່ອນນີ້ເດ້ເນາະ. ທ້າຍນີ້ພັກໄດ້ເນາະ, ແລ້ວກໍດຶງເຂົ້າດຶງອອກໄດ້. ຊຸດຍິງຈະເປັນຕັກຕິໂກ້ຂອງໄຊງ່ອນເນາະ. ໃຫ້ລູກຄ້າເບິ່ງເລີຍເນາະ, ງາມຫຼາຍນີ້ນະ. ແລ້ວກໍເບົາແຮງເນາະ, ຂອງໄຊງ່ອນນີ້ເບົາ. ກ້ອງນີ້ຈະເປັນກ້ອງເວັນຮັນເຕີ 4-16 ຄູນໃຫ້ 44 ເດີ. ຕົວນີ້ມີໄມ້ຈ້ຳເຄິ່ງກາງເນາະ, ກ້ອງງາມໆແບບນີ້ເລີຍ. ຖັງຈະເປັນຖັງຄາບອນ 0.5 ເນາະ. ຕົວນີ້ລາວຈະເປັນລາວ 40 ຊັງຕີເດີ 12 ກຽວ. ຕົວນີ້ນະ ເບົາແຮງເນາະ, ກໍເບົາ. ບອກນີ້ລາຄາຢູ່ທີ່ 11,500,000 ເດີ, ລູກຄ້າຄົນໃດຢາກໄດ້ກໍຕິດຕໍ່ມາຫາເນາະ. ຕົວນີ້ງາມໆແບບນີ້ເລີຍ. ຍິງລູກເບີ 2 ເດີ ເປັນລາວເບີ 2 ຮັບປະກັນລາວ 6 ເດືອນໃຫ້ເນາະ, ຍິງບໍ່ຖືກທາງຮ້ານເຮົາປ່ຽນໃໝ່ໃຫ້ເນາະ. ແຈ້ງໃຫ້ລູກຄ້າຮູ້ເນາະ, ທາງຮ້ານເຮົາປ່ຽນລາວເນາະ, ສົມມຸດວ່າສົ່ງໃຫ້ລູກຄ້າ ລູກຄ້າຍິງບໍ່ຖືກ ລູກຄ້າຕ້ອງສົ່ງລາວມາຮອດທາງຮ້ານເຮົາກ່ອນເນາະ, ແລ້ວເຮົາຈຶ່ງຝາກຕົວໃໝ່ໄປໃຫ້. ມັນມີບາງລູກຄ້າເນາະວ່າ ອັນລາວຫັ້ນນີ້ໃຫ້ເຮົາຝາກໄປກ່ອນເນາະ, ທາງຮ້ານເຮົາບໍ່ໄດ້ຝາກໄປກ່ອນເນາະ. ເຮົາແຈ້ງລູກຄ້າຮູ້ໃນຄລິບນີ້ເລີຍເນາະ. ສົມມຸດວ່າເຮົາຝາກໄປເນາະ, ຍິງບໍ່ຖືກ ໃຫ້ລູກຄ້າຖອດລາວນີ້ອອກ ສົ່ງມາໃຫ້ເຮົາ ແລ້ວເຮົາປ່ຽນຕົວໃໝ່ໃຫ້ເນາະ. ຕາມນີ້ ຮັບປະກັນ 6 ເດືອນໃຫ້. ລູກຄ້າຄົນໃດສົນໃຈຢາກໄດ້ເອົາໄປໄວ້ເນາະ ກໍຕິດຕໍ່ມາຫາໄດ້ເນາະ, ເພາະວ່າເຄື່ອງມັນກໍຊ່ວງນີ້ກໍເອົາເຂົ້າມາຍາກເນາະ, ແລ້ວກໍອີກບໍ່ດົນເນາະ ມັນອີກຂຶ້ນລາຄາເນາະ, ແຈ້ງໃຫ້ລູກຄ້າຮູ້ເລີຍເນາະ. ພວກຕັກຕິໂກ້ນີ້ກັບທົກເອນີ້ ອີກບໍ່ດົນເນາະ ອີກຂຶ້ນລາຄາ 100% ເນາະ. ລູກຄ້າຄົນໃດຢາກໄດ້ກໍຕິດຕໍ່ມາຫາໄດ້.